ເຊິ່ງວ່າທາງເຈົ້າໜ້າທີ່ຕຳຫຼວດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ແມ່ນໄດ້ແຈ້ງກ່ຽວກັບເຫດການໄຟໄໝ້ລົດກະບະຟອດສີດຳ ທີ່ຫາກໍເກີດມີການໄຟໄໝ້ຂຶ້ນຢູ່ທີ່ເຂດໜອງແຕ່ງ ໃນວັນທີ 10 ເມສາ 2025 ທີ່ຜ່ານມານີ້, ເຊິ່ງເຮັດໃຫ້ລົດຄັນດັ່ງກ່າວແມ່ນຖືກໄໝ້ໝົດຄັນ. ເຈົ້າໜ້າທີ່ກອງບັນຊາການປ້ອງກັນຄວາມສະຫງົບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ລາຍງານໃຫ້ຮູ້ເພີ່ມຕື່ມກ່ຽວກັບເຫດການໄຟໄໝ້ລົດທີ່ປ້ຳນ້ຳມັນ ປຕທ ເຂດບ້ານໜອງແຕ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນວ່າ ເວລາປະມານ 8 ໂມງ 00 ຂອງວັນທີ 10 ເມສາ 2025 ນາງນ້ຳຫວານ ອາຍຸ 25 ປີ ອາຊີບຄ້າຂາຍ ພັກເຊົາຢູ່ບ້ານສີໄຄທ່າ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຂັບຂີ່ລົດກະບະຍີ່ຫໍ້ຟອດສີດຳ ປ້າຍທະບຽນ ວຈ 8899 ກຳແພງນະຄອນ ໄປຮັບເອົາຫົວໜ້າຊື່ທ້າວ ອູຕົງທາງ ອາຍຸ 37 ປີ ສັນຊາດຈີນ ພັກເຊົາຢູ່ໂຮງແຮມແຫ່ງໜຶ່ງ ເຂດບ້ານໜອງສະໂນຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເພື່ອຈະພາກັນເດີນທາງໄປເບິ່ງວຽກຢູ່ບ້ານໜອງຄອນ ເມືອງໂພນໂຮງ ແຂວງວຽງຈັນ. ມາຮອດເວລາປະມານ 9 ໂມງ 00 ຂອງວັນດຽວກັນ, ທັງສອງໄດ້ແວ່ເຕີມນ້ຳມັນລົດຢູ່ປ້ຳນ້ຳມັນ ປຕທ ໜອງແຕ່ງ ເມືອງສີໂຄດຕະບອງ. ໃນຂະນະທີ່ເຕີມນ້ຳມັນແມ່ນບໍ່ໄດ້ມອດຈັກລົດ, ພໍເຕີມນ້ຳມັນໄປໄດ້ໄລຍະໜຶ່ງ ໄດ້ມີຄວັນໄຟອອກຈາກຫ້ອງຈັກລົດ. ທ້າວ ອູຕົງທາງ ແລະ ນາງນ້ຳຫວານຈຶ່ງໄດ້ລົງໄປເບິ່ງ. ເວລານັ້ນໄຟໄດ້ໄໝ້ລາມເຂົ້າມາເບາະທາງດ້ານໜ້າຢ່າງຮຸນແຮງ, ທັງສອງຕົກໃຈຈຶ່ງໄດ້ແລ່ນໜີ. ເວລານັ້ນພະນັກງານເຕີມນ້ຳມັນໄດ້ປິດຫົວຈ່າຍນ້ຳມັນແລ້ວ ຮ້ອງໃສ່ພະນັກງານທີ່ຢູ່ໃນປ້ຳປະມານ 10 ຄົນມາຊ່ວຍກັນມອດໄຟ ໂດຍເອົາຖັງດັບເພີງມາສີດໃສ່ລົດ ແລະ ອີກຈຳນວນໜຶ່ງກໍໄດ້ພະຍາຍາມຍູ້ລົດອອກຈາກບໍລິເວນປ້ຳຫົວຈ່າຍນ້ຳມັນ, ແຕ່ລົດໄດ້ຖືກລັອກເລກໄວ້ ຈຶ່ງບໍ່ສາມາດຍູ້ອອກຈາກສະຖານດັ່ງກ່າວ. ຫຼັງຈາກໄຟເລີ່ມມອດລົງ, ພະນັກງານຂອງປ້ຳນ້ຳມັນຈຶ່ງໄດ້ຂັບລົດໂຟລິກມາລາກເອົາລົດຄັນດັ່ງກ່າວອອກໄປໄວ້ຢູ່ແຄມທາງໜ້າປ້ຳນ້ຳມັນດັ່ງກ່າວ. ຕໍ່ກັບເຫດການນີ້ມີຜົນເສຍຫາຍຄື ລົດກະບະຄັນດັ່ງກ່າວໄໝ້ໝົດຄັນ, ເອກະສານຈຳນວນໜຶ່ງພາຍໃນລົດ, ເງິນສົດປະມານ 1 ລ້ານກີບ. ສ່ວນຜົນເສຍຫາຍຂອງປ້ຳນ້ຳມັນ ແມ່ນເຈົ້າຂອງປ້ຳກຳລັງເກັບກຳຂໍ້ມູນເພື່ອຄິດໄລ່ປະເມີນຄວາມເສຍຫາຍ. ສຳລັບເຫດການໄຟໄໝ້ໃນຄັ້ງນີ້, ເຈົ້າໜ້າທີ່ທີ່ກ່ຽວຂ້ອງກຳລັງພວມດຳເນີນການສືບສວນສອບສວນຕໍ່ໄປ.